Hello Yo ດຽວມື້ນີ້ພວກເຂົາຈະພາມາທ່ຽວຊົມ ແລະ ຮຽນຮູ້ກັບປະຫວັດສາດຂອງປະຕູໄຊ. ດຽວຈະເປັນແນວໃດ ໄປຮັບຊົມກັນເລີຍ. ແລະ ນີ້ຄືປະຕູໄຊ. ປະຕູໄຊນີ້ເພິ່ນເປີດໃຫ້ເຂົ້າຊົມໄດ້ທຸກມື້ ຕັ້ງແຕ່ 8 ໂມງເຊົ້າຈົນເຖິງ 5 ໂມງແລງ. ຫ້າມຂີດຂຽນໃສ່ຝາເດັດຂາດ, ເຊິ່ງເປັນກົດລະບຽບທີ່ເຮົາຕ້ອງເຮັດຕາມຢ່າງເຄັ່ງຄັດ. ປະຕູໄຊເປັນອະນຸສອນສະຖານສຳຄັນຂອງປະເທດລາວ, ເຊິ່ງຕັ້ງຢູ່ທີ່ນະຄອນຫຼວງວຽງຈັນ, ເປັນອະນຸສອນແຫ່ງການປະກາດເອກະລາດຂອງ ສປປ ລາວ. ເຊິ່ງທາງດ້ານໃນເພິ່ນກໍຈະມີປ້າຍບອກປະຫວັດຄວາມເປັນມາ, ສະທ້ອນມຸມມອງຂອງປະຫວັດສາດຜ່ານຜົນງານສະຖາປັດຕະຍະກຳ ເພື່ອໃຫ້ຄົນລຸ້ນຫຼັງໄດ້ຮັບຮູ້. ປະຕູໄຊນີ້ຍັງຖືເປັນເຄື່ອງເຕືອນໃຈເຖິງສິ່ງປູກສ້າງທີ່ເກົ່າແກ່ ແລະ ມໍລະດົກທີ່ບັນພະບຸລຸດໄດ້ສ້າງຂຶ້ນເພື່ອລູກຫຼານ, ບອກຄົນຮຸ່ນຫຼັງຜ່ານການເວລາວ່າ ລາວຈະຍັງຄົງເປັນລາວ ແລະ ຈະເປັນລາວຕະຫຼອດໄປ. ເຖິງແມ້ວ່າປະຕູໄຊຈະໄດ້ຮັບແຮງບັນດານໃຈມາຈາກສະຖາປັດຕະຍະກຳຂອງຝຣັ່ງ, ແຕ່ມີການຕົກແຕ່ງດ້ວຍລວດລາຍແບບລາວ. ປະຕູໄຊໄດ້ຕັ້ງຕະຫງ່ານຊານຊະນາຢູ່ທີ່ຖະໜົນລ້ານຊ້າງ, ເຮັດໃຫ້ຖະໜົນລ້ານຊ້າງຄ້າຍຄື Arc de Triomphe ແຫ່ງກຸງປາຣີ ປະສົມປະສານກັບລວດລາຍຂອງກິນນາຣີລາວ. ປະຕູໄຊລາວຈະມີປະຕູລວມກັນສີ່ດ້ານ ແລະ ມີຍອດ. ປະເທດລາວໄດ້ຮັບຄອງສັນຕິພາບໂລກໃນວັນທີ 22 ພະຈິກ ປີ 2008. ວ້າວ! 23 ສິງຫາ 1975 ວັນແຫ່ງໄຊຊະນະຂອງການປະຕິວັດລາວ ແມ່ນໄຊຊະນະຂອງກຳລັງແຮງແຫ່ງຄວາມສາມັກຄີ ໄດ້ສະຖາປະນາເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງສະຫງ່າຜ່າເຜີຍ. ນອກຈາກນັ້ນ ເພິ່ນຍັງໄດ້ມີການນຳສະເໜີກ່ຽວກັບສະຖານທີ່ມໍລະດົກໂລກໃນລາວ, ບໍ່ວ່າຈະເປັນທົ່ງໄຫຫີນ ຫຼືຈະເປັນເມືອງຫຼວງພະບາງ ເມືອງມໍລະດົກໂລກ ແລະ ຝ້າຍ, ຜ້າໄໝ, ຫັດຖະກຳລາວ, ບໍ່ວ່າຈະເປັນດິນເຜົາ, ກະຕ່າສານ, ຕ່າງກໍເປັນສີໄມ້ລາຍມືອັນມີຄ່າຂອງປະຊາຊົນລາວ. ແລະ ທີ່ຂາດບໍ່ໄດ້ເລີຍກໍຈະເປັນອາຫານ ແລະ ລົດຊາດຂອງອາຫານບ້ານເຮົາ. ມີການນຳສະເໜີກ່ຽວກັບລາບປາ, ປີ້ງໄກ່, ແຈ່ວໝາກເຜັດ, ເຊິ່ງຖືວ່າເປັນອາຫານພື້ນບ້ານ ແຕ່ແຊບຮອດເພດານບ້ານພຸ້ນລະທຸກທ່ານເອີຍ. ພ້ອມທັງມີການນຳສະເໜີກ່ຽວກັບຄວາມຫຼາກຫຼາຍຂອງຊົນເຜົ່າ. ພ້ອມກັນນັ້ນກໍຍັງມີການນຳສະເໜີກ່ຽວກັບແຫຼ່ງທ່ອງທ່ຽວພາຍໃນ ສປປ ລາວ, ບໍ່ວ່າຈະເປັນແຫຼ່ງທ່ອງທ່ຽວທາງດ້ານທຳມະຊາດ, ທາງດ້ານປະຫວັດສາດ ຫຼືຈະເປັນທາງດ້ານວັດທະນະທຳ. ຮອດແລ້ວ ຈຸດຊົມວິວທີ່ງາມທີ່ສຸດໃນນະຄອນຫຼວງວຽງຈັນ. ດ້ວຍມຸມນີ້ເຮັດໃຫ້ເຮົາສາມາດເບິ່ງວິວໄດ້ທົ່ວເມືອງນະຄອນຫຼວງວຽງຈັນເລີຍ. ແລະ ນີ້ຄືພາບວິວທິວທັດຂອງປະຕູໄຊໃນສະໄໝແຕ່ກີ້. ສຸດທ້າຍນີ້ ທຸກຄົນມີທາງດີໆກໍລົງທາງດີ, ຢ່າສູ່ລົງທາງບໍ່ດີແບບນີ້. Sorry, I'm gonna leave. I'm driving so far. Tell me why you coming to me and say you want me. ແລະ ສະຖານທີ່ຕໍ່ໄປທີ່ເຮົາຈະພາທຸກຄົນໄປຮັບຊົມນັ້ນກໍຄື ວັດສີສະເກດ. ວ້າວ! ວັດສີສະເກດເປັນວັດທີ່ເກົ່າແກ່ ແລະ ມີຄວາມສຳຄັນທາງດ້ານປະຫວັດສາດ, ຕັ້ງຢູ່ໃຈກາງນະຄອນຫຼວງວຽງຈັນ, ສ້າງຂຶ້ນໃນປີ ຄ.ສ. 1818 ໃນສະໄໝຂອງພະເຈົ້າອະນຸວົງ. ກະສັດແຫ່ງລາຊະອານາຈັກລາວລ້ານຊ້າງວຽງຈັນ. ແລະນີ້ແມ່ນຮູບວາດທິວທັດ ແລະພະພຸດທະຮູບຂອງປະເທດລາວເຮົາ ທີ່ສາມາດໃຫ້ນັກທ່ອງທ່ຽວສະສົມເປັນຂອງທີ່ລະນຶກໄດ້. ເຊິ່ງວັດສີສະເກດເປັນວັດດຽວໃນວຽງຈັນທີ່ຫຼຸດພົ້ນຈາກການຖືກທຳລາຍໃນຊ່ວງສົງຄາມສະຫຍາມ. ເຊິ່ງພາຍໃນວັດມີພະພຸດທະຮູບຂະໜາດໃຫຍ່ ແລະນ້ອຍລວມກັນກວ່າ 10,000 ອົງ ປະດິດຖານຢູ່ໃນສອງຜະໜັງຮອບວັດພະອຸໂບດ. ແລະສິ່ງທີ່ທຸກຄົນເຫັນໃນພາບນີ້ນັ້ນກໍຄືຮາງຫົດ ເຊິ່ງແມ່ນຮາງລິນທີ່ຍາວ ເຮັດດ້ວຍໄມ້ທ່ອນດຽວ ຖືກແກະສະຫຼັກເປັນຮູບນາກ ໃຊ້ໃນພິທີຫົດບວດ. ວັດສີສະເກດຕັ້ງຢູ່ທີ່ບ້ານຊຽງຍືນ ເມືອງຈັນທະບູລີ ແຂວງນະຄອນຫຼວງວຽງຈັນ ທີ່ຖະໜົນລ້ານຊ້າງ ເຊິ່ງກົງກັນຂ້າມກັບຫໍພະແກ້ວ. ຈະເປີດໃຫ້ເຂົ້າຊົມຢູ່ສອງຮອບ, ຕອນເຊົ້າເວລາ 8 ໂມງຫາ 12 ໂມງ ແລະຕອນບ່າຍ 1 ໂມງຫາ 4 ໂມງ. ສະບາຍດີທຸກຄົນ ມື້ນີ້ເຮົາມາຕະລຸຍພູພະນັງ ເຢ້! ພູພະນັງແມ່ນປ່າສະຫງວນໜຶ່ງທີ່ນອນໃນປ່າສະຫງວນແຫ່ງຊາດທັງໝົດ 24 ແຫ່ງ, ເປັນປ່າສະຫງວນທີ່ຕັ້ງຢູ່ໃກ້ກັບນະຄອນຫຼວງວຽງຈັນ. ປ່າສະຫງວນພູພະນັງແມ່ນມີເນື້ອທີ່ປະມານ 70,000 ເຮັກຕາ, ກວມເອົາພື້ນທີ່ສອງແຂວງຄື ນະຄອນຫຼວງວຽງຈັນ ແລະ ວຽງຈັນ. ພູພະນັງເປັນປ່າສະຫງວນທີ່ມີຄວາມອຸດົມສົມບູນທາງທຳມະຊາດ, ຊີວະນານາພັນ ແລະ ສັດປ່າຂະໜາດນ້ອຍຫາກາງ. ນອກນັ້ນຍັງເປັນບ່ອນພັກຜ່ອນຢ່ອນໃຈໃຫ້ແກ່ນັກທ່ອງທ່ຽວເພື່ອເຂົ້າໄປສຳຜັດກັບທຳມະຊາດ, ໂດຍກິດຈະກຳເດັ່ນໆທີ່ນັກທ່ອງທ່ຽວນິຍົມ ແມ່ນນອນກາງເຕັນຊົມທຳມະຊາດຍາມຄ່ຳຄືນ ແລະ ການຍ່າງປ່າສຳຫຼວດທຳມະຊາດ. ເຊິ່ງສາມາດຍ່າງຂຶ້ນຊົມທຳມະຊາດ ແລະ ວິວທິວທັດອັນສວຍງາມໄດ້ທີ່ເຂດບ້ານອ່າງໃຫຍ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ແລະ ພວກທ່ານສາມາດຈອດລົດ ແລະ ຂຶ້ນພູພະນັງໄດ້ທີ່ຮ້ານກາເຟ Well Coffee ທີ່ຕັ້ງຫ່າງຈາກຕົວເມືອງປະມານ 30 ກິໂລແມັດ. ເຊິ່ງແນ່ນອນຕາມທີ່ທຸກຄົນເຫັນ, ການຍ່າງຂຶ້ນພູພະນັງນັ້ນແສນຈະຍາກລຳບາກ, ມີທັງບ່ອນຫຼຸບບ່ອນໂນນ, ມີຄວາມຊັນໃນຍາມທີ່ຂຶ້ນນັ້ນຫຼາຍ, ບາງບ່ອນອາດຈະໃຊ້ແຮງແດ່ເພື່ອປີນຂຶ້ນ. ເຊິ່ງແນະນຳຖ້າໃຜທີ່ໄປປີນແມ່ນໃຫ້ໃຊ້ຖົງມືເພື່ອຊ່ວຍລົດອາການບາດເຈັບ. ແລະ ຕາມທີ່ເຫັນ, ພວກເຮົາທຸກຄົນນັ້ນມີຄວາມພະຍາຍາມ, ຕັ້ງໃຈ ແລະ ອົດທົນ ເພື່ອຈະໄປໃຫ້ເຖິງຈຸດຊົມວິວຂອງພູພະນັງໃຫ້ໄດ້. We don't talk anymore. We don't talk anymore. We don't talk anymore. ແລະ ໃນທີ່ສຸດເຮົາກໍຂຶ້ນມາເຖິງຈຸດຊົມວິວຂອງພູພະນັງແລ້ວ. We don't talk anymore like we used to do. We don't talk anymore. We don't talk anymore. We don't talk anymore like we used to do. We don't laugh anymore. What was all of it for? Ooh, we don't talk anymore like we used to do. I just hope you're lying next to somebody who knows how to love you like me. There must be a good reason that you're gone. ທຸກຄົນຮູ້ບໍ່ວ່າດອກນີ້ມັນແມ່ນດອກອີ່ຫຍັງ? ດອກຫຍັງ? ຮູ້ແລ້ວຄອມເມັນມາເດີ. ເລີຍ ເອົາ ໃຕ້ຄລິບເດີ. ເອົາ ຊິເລີຍຫວາ? If you look into her eyes, she's holding on to you so tight. ສຸດທ້າຍນີ້ຢາກຈະເຊີນຊວນທຸກທ່ານມາທ່ຽວລາວນຳກັນ ເພື່ອເຜີຍແຜ່ມູນເຊື້ອວັດທະນະທຳອັນດີງາມຂອງບ້ານເຮົາ ໃຫ້ໂລກໄດ້ຮັບຮູ້ວ່າປະເທດລາວນັ້ນສວຍງາມສ່ຳໃດ.